ນີ້ໄກ່ປ່າ ໄກ່ປ່າ ຫາໜໍ່ໄມ້ບໍ່ໄດ້ກະໄກ່ລະມາ ບໍ່ໄດ້ໜໍ່ໄມ້ກະເອົາໄກ່ລະເວີຍ. ປໍ ໜໍ່ໄມ້ ປໍ ເອົາມືຈັບຄ່ອຍໆ ຄ່ອຍໆ ຄ່ອຍໆ ປຶບ ໂອ້ ຮຽບຮ້ອຍ. ເອົາ ກໍກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ປູ່ຍ່າຕາຍາຍ ພໍ່ເຖົ້າແມ່ເຖົ້າ ລຸງປ້າອາວ ນ້າບ່າວນ້າສາວ ລູກຫຼານເລນຫຼອນທຸກຄົນເນາະ. ມື້ນີ້ຂ້ອຍກໍຊິພາມາຫາໜໍ່ໄມ້ເນາະ. ມື້ນີ້ພໍດີວ່າຄິດຢາກແກງໜໍ່ໄມ້ ກໍເລີຍຊິລອງມາຫາລອງເບິ່ງ. ແຕ່ວ່າຍາມນີ້ມັນກໍ ໜໍ່ໄມ້ມັນກໍສ່ວນຫຼາຍມັນຈະຫ່ຽວແລ້ວເນາະ. ລອງເບິ່ງວ່າເຮົາຊິຫາໄດ້ບໍ່ມື້ນີ້. ຫື ມີຫຍັງ? ໄປເດີ ເຫັນຢູ່ບໍ່? ສ່ວນຫຼາຍມັນກໍຈະຂຶ້ນຫ່ຽວມັນນັ້ນແຫຼະ ໜໍ່ໄມ້ກໍໄດ້. ເຫັນໜໍ່ເຫັນແໜງຢູ່ບໍ່ລະ? ໂອ້ ຈະຊິໄດ້ກິນຢູ່ບໍ່ນໍ? ເບິ່ງຊົງນີ້ບໍ່ເປັນຕາເດີ. ໂອ້ ມັນອັນນັ້ນແຫຼະ ໜໍ່ໄມ້ກະ ໃນບ້ອງມັນແຫຼະ. ໃສ່ນີ້ກ່ອນ. ນີ້ມາເລາະເບິ່ງທາງນີ້ ໄດ້ອັນໜຶ່ງເດ້. ໜໍ່ໄມ້ກໍໄດ້ ແຕ່ຊິໄດ້ກິນຢູ່ມື້ນີ້. ໄອ້ມັນ ນີ້ໄກ່ປ່າ ໄກ່ປ່າ ຫາໜໍ່ໄມ້ບໍ່ໄດ້ກະໄກ່ນະມາ. ຫາໄກ່ປ່ານີ້ ບໍ່ໄດ້ໄກ່ປ່ານີ້ ຫາໜໍ່ໄມ້ບໍ່ໄດ້ກະ ບໍ່ໄດ້ໜໍ່ໄມ້ກະເອົາໄກ່ລະເວີຍ. ໄກ່ໄວ້ ຍັງໂຕໜຶ່ງ ຍັງໂຕໜຶ່ງຫັ້ນ ເອົາໄໝ ແລ່ນ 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 ເອີ. ໃສ ໂອ້ ປໍ ປໍ ໜໍ່ໄມ້ບໍ່ນະຫັ້ນ ປໍ ໜໍ່ໄມ້ ປໍ ຄືໃຫຍ່ເດ້ນີ້ຮະ ປໍ ໜໍ່ໄມ້ບໍ່ເດ້. ເອົາໃນໃສ ເອົານະ ເອົາມາ ຫຍັງ ເອົາມາ ຕາຊິໄດ້ກິນຢູ່ແນວນີ້ຊັ້ນ ໝົດເລີຍ. ນີ້ໆ ຈະເຂົ້າເບິ່ງໄດ້ນີ້ ນີ້ ນີ້ ໜໍ່ໄມ້ກໍມັນຫ່ຽວໝົດແລ້ວເນາະ ແຕ່ວ່າເຮົາກໍລອງມາຫາລອງເບິ່ງວ່າຊິໄດ້ບໍ່. ແຕ່ກະນີ້ກໍບໍ່ຊົງຊິໄດ້ແກງດອກ ຫາເບິ່ງກ່ອນ ເຜື່ອໄດ້. ໄປ ໄປ ມາລອງເບິ່ງໜໍ່ໄມ້ນຳກັນນີ້. ໜໍ່ໄມ້ກໍເປັນແບບນີ້ໝົດເລີຍ. ກ່ອນມາຫາ ໂອ້ ບັກຫຼາຍໆນີ້ ມີເວັດຍາມ ມັນມີແຕ່ມັນແຫຼະ. ດຽວເທື່ອໜ້າຊິມາຫາເລາະຂຸດມັນ ຖ່າຍຄລິບເລາະຂຸດມັນໃຫ້ເບິ່ງ. ເຫັນໜໍ່ໄມ້ແລ້ວ ເຫັນໜໍ່ໄມ້ແລ້ວ. ພີ້ໆ ມາພີ້ອ້ຳ ໜໍ່ໄມ້ກໍສູງຂະໜາດພຸ້ນ ເປັນຕາເທິງຢູ່ບໍ່ເນາະ? ເຂົາມາຫາໄມ້ຄອຍຍາວໆມາເກາະເນາະ ຍັງມີໃຫ້ເຫັນຢູ່ຊະໜໍ່ໄມ້ກໍ ນີ້ເຫັນບໍ່? ເປັນໜໍ່ ເອີ ໜໍ່ໄມ້ ກອງສັດຢູ່ ສ່ອງກັບແສງແດດ. ໃສ ໜໍ່ໄມ້ຫັ້ນ ເອີ ເຫັນແລ້ວ ມາ ດຶງ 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 ເອີ ດຶງລົງມາ ດຶງລົງມາ ດຶງແຮງເດີ ຢ່າປະເດີ. ຖ້າດຶງຈະມັນແກ່ເຮົາໄປ. ເອີ ດຶງໄວ້ ດຶງໄວ້ ດຶງແຮງ ດຶງແຮງ. ຢ່າ ແມ່ໄປເທິງກ່ອນ. ເອີ ໄປເທິງ. ແຕ່ວ່າຕ້ອງສູງໆ ແລ້ວຈັ່ງຊິເອົາຈັ່ງໃດເນາະ. ສູງແຮງຢູ່ ຖ້າບໍ່ຕໍ່ໄມ້ຄໍໄດ້ຊິຫາໄມ້ມາຕໍ່. ເອົາດຽວ ຈະໄປຫາເຮົາບໍ່ລະຝັ່ງນະ. ເພິ່ງ ໄປ ດຽວຈະລອງມາກ່ອນ ມາທາງໜ້າກ່ອນ ດຽວເຮົາລົງມາຈັ່ງຫາໄມ້ມາຕໍ່ ຫາໄມ້ນຳ. ໄປ ເລາະຕໍ່ ດຽວຈັ່ງມາເອົາ ບໍ່ເຖິງມັນ. ນີ້ຫັ້ນແຫຼະ ພາຈັບເດີ. ນີ້ ອັນນີ້ນີ້ ເອົາແມ່ ນີ້ປານີ້ ນີ້ ນີ້ ຢູ່ເລິກໆນີ້ ໂຕບັກໃຫຍ່ໜຶ່ງນີ້. ນີ້ປາ ນີ້ບໍ່ນີ້? ຄ່ອຍໆເດີ ມືຈັບເປັນບໍ່ເລີຍ? ຈັບເປັນ. ເອົາລອງເບິ່ງ ເອົາມືຈັບຄ່ອຍໆ ຄ່ອຍໆ ຄ່ອຍໆ ປຶບ ແລ້ວ ໄດ້ຄັບ ນ້ຳມັນຂຶ້ນເລີຍ. ໄປໃສລະ ໂຕບັກໃຫຍ່ໜຶ່ງ. ເບິ່ງ ຄືຈັບຂຶ້ນກ່ອນ ຈັບຂຶ້ນກ່ອນ ມັນຂຸ່ນ ນ້ຳມັນຂຸ່ນ ມັນຊິເພິ່ນມາຈັ່ງ. ຢູ່ນີ້ແຫຼະ ຂຶ້ນມາກ່ອນ ນ້ຳມັນຂຸ່ນ. ໂຕຈັບບໍ່ເປັນເນາະ ຖ່າຍບໍ່ເປັນດອກ. ດຽວເບິ່ງກ່ອນ ມັນໄປໃສລະ? ນີ້ ໄປໃສບໍ່? ດຽວຕອນມາກ່ອນ. ໂອ້ ບໍ່ໄດ້ອະ. ແລ້ວເບິ່ງດູໜໍ່ໄມ້ ຫຼາຍປານໃດລະ ຊິເມືອນີ້. ໂອ້ ແຕ່ວ່າໃສ່ຜັກຫຼາຍໆກໍໂອເຄຢູ່ເນາະນີ້. ເມືອໃຫ້ເຮົາໄດ້ແກງ. ໂອ້ ແກງໜໍ່ໄມ້ເຄີຍແກງເທື່ອ ຕົ້ມໄວ້ ອີ່ແມ່ແກງໃຫ້ກິນ. ໄປ ເມືອກໍເມືອ ຍັງຊິໄປເອົາຊອງເອົາສຸດທ້າຍຢູ່ພຸ້ນຢູ່ເນາະ. ໂອ້ ເອົາໜໍ່ໄມ້ຊອງແນງນີ້ເອົາບໍ່ໄດ້ ມັນສູງເກີນ ໄມ້ຄໍສັ້ນໆໜຶ່ງນະ. ມາ ດຽວຊິມາຕໍ່ໄມ້ຄໍເອົາ. ມາ ບໍ່ໄດ້ແກງ ຕໍ່ໄມ້ຄໍໂຕນີ້ ຊິໄດ້ບໍ່ລະ? ເອົາຫຍັງມັດ? ເອົາຫຍັງມັດ? ແລະແນວມັດ ແນວມັດນະ ບໍ່ຍາກ ອັນນັ້ນກໍໂຕແລ້ວ ໄປຈຸດ ໄຟໜຶ່ງ ຄືນໜຶ່ງນະ. ເດ້ ເອີຍ ມາແລ້ວສອງອັນ ໝົດເລີຍ ໄດ້ຢູ່ເດ້ນີ້. ມາ ໄດ້ມາແລ້ວກໍມາແກງບັດນີ້. ແໜ ມີຜັກຂະແຍງພ້ອມເນາະ ແກງໃສ່ໝາກບວບ. ໃສ່ເຂົ້າເບືອ ເບືອນີ້ກໍຢານາງບໍ່ມີ ໃສ່ໃບໝາກພິກເອົາ ຕຳໃບໝາກພິກ. ຂຽວຢູ່ເດ້ ແຕ່ຂຽວບໍ່ແຮງຄືຢານາງນະ ຂຽວຄົນລະແບບ. ເຊຟກະທະລຸເພິ່ນ. ໂອ້ ຮຽບຮ້ອຍ ເອົາມາພໍ່ແມ່ພີ່ນ້ອງ ແກງໜໍ່ໄມ້ໃສ່ໝາກບວບ. ໂອ້ຍ ແກງໜໍ່ໄມ້ຕອນເພນ. ມາ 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 ມີຜັກກະເສກນ້ຳພ້ອມ. ມາ ຊິບໍ່ແຊບອີກແລ້ວບັດນີ້ ສົດຢູ່ນີ້ແຫຼະ. ມາເດີ ມາເດີ ມາເດີ. ດຽວກິນນ້ຳນີ້ກ່ອນ. ເອົາມາ.